ເຄນະ ດຽວເຮົາຈະມາເບິ່ງໃນວິທີເຮົາສ້າງໂປຣແກຣມສຳເລັດຮູບ ແລ້ວຈະເປັນໂປຣແກຣມຕ່າງໆນະ ຈະເປັນພວກທີ່ວ່າເຮົາຕິດຕັ້ງໄວ້ນີ້ນະ. ໂອເຄ ດຽວຕົວນີ້ເຮົາຈະໃຊ້ໂປຣແກຣມຂອງ Cameo Pro ນະ Portable ແລ້ວເຮົາກໍເປີດເຂົ້າໂປຣແກຣມມາເລີຍເນາະ. ຕົວນີ້ເຊີສ້າງເປັນ Portable ໄວ້ແລ້ວ ເປັນໂປຣແກຣມສຳເລັດຮູບແລ້ວ. ເຊີກໍເປີດເຂົ້າໄປ ແລ້ວຫຼັງຈາກນັ້ນຕົວນີ້ເຮົາເລືອກມັນຖືກແລ້ວ ມັນຈະມີສາມຕົວໃຫ້ເລືອກ ມັນຈະມີ Cameo Player, Capture and Installation ແລ້ວກໍ Edit a Package. ຕົວນີ້ດຽວເຊີຈະຄລິກໃສ່ຕົວ Capture ຕົວກາງເນາະ ຕົວທີສອງນີ້ຄືເລີຍ. ແລ້ວຕົວນີ້ເຊີກໍໂອເຄເຂົ້າໄປ. ມັນປິດໄວ້ເລີຍນະ. ຕົວນີ້ມັນສະແກນ Packager ໃຫ້. ຕົວນີ້ມັນສະແກນແລ້ວປຶບ ເຮົາກໍຈະເອົາໂປຣແກຣມເຮົາມາທຳການຕິດຕັ້ງ. ໂອເຄ ຕົວນີ້ດຽວເຊີຈະຖອນການຕິດຕັ້ງໂປຣແກຣມຕົວນີ້ເຊີອອກນະ Zoom Player Max ແລ້ວເຊີຈະມາສ້າງເປັນ Portable. ເຊີກໍຈະໃຊ້ໂປຣແກຣມຂອງ IObit. ທີນີ້ເວລາເຮົາຖອນການຕິດຕັ້ງ ເຮົາຈະບໍ່ເຂົ້າໄປ Control Panel ເລີຍ. ຕົວນີ້ເປັນໂປຣແກຣມຖອນການຕິດຕັ້ງແບບມັນຈະລ້າງຂໍ້ມູນອອກລະອຽດ ເອົາພວກ Leftover ພວກໄຟລ໌ທີ່ເຫຼືອຂອງມັນ. ດຽວເຊີຈະເລື່ອນຫາໂປຣແກຣມທີ່ເຊີຈະຖອນການຕິດຕັ້ງອອກ. Zoom Player ນະ ດຽວເຊີຈະ remove ອອກໄປກ່ອນ. ໂປຣແກຣມຕົວນີ້ອອກມາໃໝ່ນະ ກະຊ່ວງປີນີ້ແຫຼະ 2020 ນີ້ແຫຼະ. ເຄື່ອງຫຼິ້ນທີ່ວ່າຄົມຊັດ ອາດຈະເປັນພວກພາບເປັນ HD ພວກນີ້. ດຽວເຮົາຖ້າແປັບໜຶ່ງ. ມັນກໍຈະດົນນິດໜຶ່ງ ເພາະວ່າເຊີ ຄືມັນສະແກນລະບົບເຮົາແລ້ວນະ. ຕົວນີ້ເຮົາບໍ່ຄ່ອຍຫຍັງ ມັນປະໄວ້ກ່ອນ ແລ້ວເຮົາກໍມາທຳການຕິດຕັ້ງໂປຣແກຣມເຮົານະ. ຢູ່ດຽວຕົວນີ້ ດຽວເຊີຈະມາຕິດຕັ້ງໂປຣແກຣມທີ່ເຊີຖອນອອກເມື່ອກີ້ນີ້ນະ ເປັນ Zoom Player Max ນະ. ຕົວນີ້ເຊີສ້າງເປັນໂປຣແກຣມຕິດຕັ້ງໄວ້ແລ້ວ. ໝາຍເຖິງວ່າຕົວນີ້ມັນຈະມາຈັບເອົາຂະບວນການທີ່ເຮົາທຳການຕິດຕັ້ງຕົວນີ້ໄວ້. ເພາະວ່າຕົວນີ້ມັນຈະບັນທຶກ ເຮົາສັງເກດຕົວແດງໆນີ້ບໍ່ ມັນຈະບັນທຶກວ່າເຮົາເຄື່ອນໄຫວຫຍັງ ເຮົາທຳການຕິດຕັ້ງຫຍັງຢູ່ໃນຂະນະນີ້. ແລ້ວຕົວນີ້ເຊີກໍຈະມາທຳການຕິດຕັ້ງກ່ອນ. ຄັນອ້າຍບໍ່ເມົາ ຄືຊິບໍ່ໂທ ໂອເຄ ການຕິດຕັ້ງມັນກໍສຳເລັດແລ້ວນະ. ອັນນີ້ເຊີຈະເອົາຄີມາໃສ່ເລີຍ. ອັນນີ້ໝາຍເຖິງວ່າໂປຣແກຣມເຮົານີ້ມັນເປັນຂອງແທ້ແລ້ວນະ ເພາະເຮົາໃສ່ຄີໃສ່ຫຍັງມາແລ້ວ. ຫຼັງຈາກນັ້ນເຮົາຈະມາສ້າງເປັນໂປຣແກຣມສະເປີຮູບ ໂອເຄ ຫຼັງຈາກເຮົາທຳການຕິດຕັ້ງໃສ່ຄີໃສ່ຫຍັງມາແລ້ວນະ ເຮົາມາຄລິກໃສ່ຕົວ Install ຕົວນີ້ ແລ້ວເຮົາກໍມາຖ້າໃຫ້ຂະບວນການມັນແພັກເກັດເຈີໃຫ້ ໝາຍເຖິງວ່າໄຟລ໌ທຸກໄຟລ໌ຢູ່ໃນຕົວໂປຣແກຣມຕົວນີ້ ມັນຈະມາສ້າງເປັນໄຟລ໌ຕິດຕັ້ງຕົວດຽວເລີຍ. ເພງນີ້ກໍຖືກກັນໝົດ ຕົວນີ້ເຮົາຈະໃຊ້ເວລາໜ້ອຍໜຶ່ງນະ ດຽວມັນຈະ ຫຼັງຈາກທີ່ມັນສະແກນສ້າງໂປຣແກຣມເສັດແລ້ວປຶບ ມັນຈະຟ້ອງບອກວ່າຂະບວນການໄດ້ສ້າງໂປຣແກຣມສະປີດຮູບໃຫ້ເຮົາສຳເລັດແລ້ວ ແຕ່ມັນກໍຈະຂຶ້ນນຳເມັກ ໂປຣແກຣມທີ່ເຮົາສ້າງນຳເມັກມັນໜ້ອຍໜຶ່ງ. ດຽວກໍລໍຖ້າແຕ່ມັນສ້າງນະ ດຽວມັນສ້າງແລ້ວມັນກໍຈະຂຶ້ນມາສະແດງໜ້າຕ່າງໃຫ້ເຮົາ. ຖ້າຖາມວ່າ ເອະ ມັນຄືໃຊ້ເວລາດົນ ດົນ ແຕ່ວ່າມັນກະຄຸ້ມຄ່າ ເພາະວ່າມັນຈະ ຫຼັງຈາກເຮົາມາທຳການຕິດຕັ້ງ ມາຄລິກ Set up Yes No ຫຍັງເຂົ້າໄປແລ້ວບໍ່ ແລ້ວທີນີ້ເຮົາສ້າງມາປຶບ ມັນຈະເປັນໂປຣແກຣມ ສ່ວນໜ້າເວລາເຮົາລົງປຶບ ມັນຈະເຮົາດັບເບິນຄລິກເປີດມາໃຊ້ງານເລີຍ. ຕົວໃດທີ່ເຮົາລົງແຄັກລົງຄີເປັນຂອງແທ້ແລ້ວ ມັນກໍຈະເປັນຂອງແທ້ເຮົາເລີຍ. ຕ້ອງໃສ່ຄີ ໃສ່ແຄັກ ໃສ່ແພັດຫຍັງຄືຕາມທີ່ເຮົາຮຽນມາ ເຮົາຈະມາສ້າງໄດ້. ຄັນເຮົາບໍ່ສ້າງປຶບ ມັນກໍເປັນໂປຣແກຣມ ເປັນເວີຊັນທົດລອງຄືເກົ່າ. ມັນກໍເປັນຢູ່ ເປັນໂປຣແກຣມສຳເລັດຮູບ ແຕ່ວ່າມັນຊິຍັງບໍ່ເປັນຂອງແທ້ຫັ້ນ. ສ່ວນຫຼາຍຕົວນີ້ ພວກໄອທີຕ່າງປະເທດເຂົາມັກສ້າງ ສ່ວນຫຼາຍຈະເປັນພວກຣັດເຊຍພວກນີ້ ຣັດເຊຍ ສະຫະລັດຫຍັງ ຄືເຮົາເບິ່ງໃນພວກທີ່ເຮົາຢູທູບນີ້ແຫຼະ ຫຼືວ່າໂປຣແກຣມເວັບໄຊຫຍັງເຂົານີ້ ເຮົາໄປໂຫຼດມາປຶບ ສ່ວນຫຼາຍເຂົາຈະມາສ້າງເປັນພອດເທເບິນ. ຄຳວ່າພອດເທເບິນ ໝາຍເຖິງວ່າເປັນໂປຣແກຣມສຳເລັດຮູບ ເຊິ່ງເຮົາຈະບໍ່ຈຳເປັນຕ້ອງມາຕິດຕັ້ງ ມີແຕ່ເປີດຂຶ້ນມາແລ້ວກໍໃຊ້ງານເລີຍ. ກໍຄືໂປຣແກຣມຕ່າງໆຂອງເຕີນີ້ ຄື NG Live ນີ້ ໂປຣແກຣມເຮົາສ້າງວິດີໂອນີ້ນະ ມີແຕ່ເຮົາເປີດຂຶ້ນມາປຶບ ແລ້ວກໍຫຼິ້ນໄດ້ເລີຍ. ແຕ່ຖ້າຖາມວ່າໂປຣແກຣມສ້າງໂປຣແກຣມສຳເລັດຮູບມີຫຼາຍບໍ່ນະ? ມີຫຼາຍຢູ່ເດ້ ມີຫຼາຍໆບໍລິສັດ ຫຼາຍໂປຣແກຣມ. ດຽວເຮົາຖາມເບິ່ງນະ ດຽວວິດີໂອມັນຍາວ ເຮົາກໍບີບໄຟລ໌ມັນເອົາ ແລ້ວໃຫ້ Windows Installation Snapshot. ຄືຕົວນີ້ມັນຈະບັນທຶກຢູ່ໃນໜ້າຈໍເຮົາເລີຍວ່າ ຄືໂປຣແກຣມທີ່ເຮົາຕິດຕັ້ງໄປປຶບ ມັນໄປຢູ່ໃສ ຢູ່ໃສ ມັນຈະໄປລວມເອົາໄຟລ໌ທີ່ເຮົາຕິດຕັ້ງເຂົ້າໄປ ແລ້ວມັນຈະໄປຢູ່ໂປຣແກຣມໄຟລ໌ ພວກ 86 ບໍ ຫຍັງພວກນີ້ ແລ້ວມັນຈະໄປເອົາລວມໆພວກໄຟລ໌ຕ່າງໆ ເອົາມາລວມສ້າງເປັນຕົວດຽວກັນ. ດຽວຕົວນີ້ມັນສ້າງແລ້ວ ດຽວຈະອະທິບາຍໃຫ້ເຮົາເຫັນວ່າຂະບວນການຕົວມັນສ້າງ ມັນສ້າງມາໃນລັກສະນະໃດ. 30 ປາຍເມກ. ມັນຈະເຊບໄວ້ຢູ່ໃນໂຕດັອກຄິວເມັນ. ດຽວ ຄືຕ້ອງເຊີນີ້ ມັນສະແກນ ມັນສ້າງສຳເລັດແລ້ວນະ ມັນບອກວ່າ package successfully built ແລ້ວມັນບອກວ່າໂປຣແກຣມທີ່ມັນສ້າງໄວ້ຢູ່ດັອກຄິວເມັນ ຢູ່ໂຟນເດີຂອງ Pamio App. ເຮົາກໍໂອເຄເຂົ້າໄປນະ ແລ້ວກໍຖືວ່າແລ້ວ ໂປຣແກຣມກໍຈະປິດລົງໄປ. ແລ້ວຫຼັງຈາກນັ້ນກໍມາກວດເບິ່ງຢູ່ໂປຣແກຣມຂອງເຮົານີ້ ມັນກໍຈະຢູ່ດັອກຄິວເມັນ ຢູ່ Pamio App ຕົວນີ້. ໂອເຄ ເຮົາຈະສັງເກດເຫັນວ່າໂປຣແກຣມທີ່ເຊີສ້າງໄວ້ ມັນຈະມາລວມໆໄວ້ຢູ່ນີ້ເລີຍແມ່ນບໍ່ນະ. ແລ້ວມັນຈະເອົາທຸກໆໄຟລ໌ ຈິງໆຢູ່ໃນໂປຣແກຣມຂອງມັນນີ້ ມັນຈະ ດຽວເຮົາເບິ່ງຢູ່ໃນຕົວໄຟລ໌ຕິດຕັ້ງຂອງເຮົານະ. ດຽວເຮົາມາເບິ່ງວ່າມັນຈະມີຈຳນວນຫຼາຍໆ ແຕ່ວ່າມັນຈະເອົາມາລວມເປັນໄຟລ໌ດຽວກັນ. ສະນັ້ນຂະບວນການມັນສ້າງ ມັນກໍຈະໃຊ້ເວລາໜ້ອຍໜຶ່ງ. ຊູມ ຢູ່ ຊູມເພລເຢີ ຊູມເພລເຢີ. ຄືນີ້ນະ ຈິງໆໃນໂປຣແກຣມເຮົາ ເຮົາເບິ່ງວ່າໄຟລ໌ຂອງມັນບໍ່ ບັກຫຼາຍໂຕ ແລ້ວມັນມາເອົາລວມໄຟລ໌ເຮົາທັງໝົດນີ້ ເອົາໄປສ້າງໄວ້ຢູ່ໃນຕົວດຽວກັນ. ແລ້ວເຮົາໃສ່ຄີໃສ່ຫຍັງແລ້ວ ມັນກໍຈະເປັນໂປຣແກຣມຖາວອນເລີຍ. ຍົກຕົວຢ່າງ ບັດສຸດນັ້ນນະ ເຮົາລົງວິນໂດມາຫຍັງໃໝ່ປຶບ ເຮົາບໍ່ຈຳເປັນໄປຕິດຕັ້ງອີກ ເຮົາກໍເອົາຕົວນີ້ໄປດັບເບິນຄລິກເຂົ້າເລີຍ. ເປີດເຂົ້າມາປຶບ ແລ້ວມັນກໍຈະໃຫ້ເຮົາເລືອກຕົວນີ້ ຊູມແມັກເພລເຢີ ເຮົາຄລິກເລືອກຊື່ມັນ ແລ້ວກໍໂອເຄເຂົ້າໄປ. ບໍ່ ມັນຈະຂຶ້ນມາເລີຍບໍ່ ແລ້ວມັນຈະໄປຖາມຫາຄີມາຫຍັງອີກ ກໍສາມາດຫຼິ້ນໄດ້ປົກກະຕິ. ເຮົາຈະເອົາຫຍັງມາຫຼິ້ນກໍຫຼິ້ນເຂົ້າໄປ.